To this money now. ໜູກິນບໍ່? ມອດກິນບໍ່? ມີຫຍັງກິນນີ້ນະ? ບໍ່ຮູ້ຈັກ ມົດກິນບໍ່? ບໍ່ຮູ້. ອັນນີ້ແຫຼະ ພະຄຳພີຈຶ່ງບອກວ່າ ຢ່າສຸທອນເງິນໄວ້ໃນໂລກ. ມັນເປັນແນວນີ້ ພີ່ນ້ອງທີ່ຮັກແພງເອີຍ. ເຮົາກໍຮູ້ຢູ່ ແຕ່ເຮົາກໍຍັງໄປເຊື່ອງໄວ້ແນວນີ້. ເຮົາກໍຮູ້ຢູ່ ແຕ່ວ່າບໍ່ໄດ້ເຮັດເລີຍ. Well, point number one I want to point to you, he said, don't ຄືວ່າຢ່າ. ອັນທີໜຶ່ງຄືວ່າ ຢ່າທ້ອນໂຮມຊັບສົມບັດສຳລັບຕົນໄວ້ໃນແຜ່ນດິນໂລກ ຊຶ່ງເປັນບ່ອນມອດ ແລະ ຂີ້ໝ້ຽງກັດກິນໄດ້ ແລະ ໂຈນລັກເອົາໄດ້. Well, we all know above ພວກເຮົາຮູ້ທຸກຢ່າງ. ເຮົາຮູ້ວ່າເພິ່ນບອກເຮົາວ່າຢ່າ. ມີຈັກເທື່ອ ພີ່ນ້ອງເອີຍ ບອກລູກວ່າຢ່າ, ລູກມັນຍັງເຮັດຢູ່ນະ. ລູກວ່າຢ່າສູ່ເຮັດເນີ ແຮ່ງເຮັດຢູ່. ເຮົາເວົ້າແຕ່ລູກຕົວເຮົາເດ້ຊັ້ນນະ. ເຮົາບອກແຕ່ລູກວ່າ ລູກເອີຍ ຢ່າສູ່ແລ່ນໄປຫົນທາງເດີ ແມ່ນບໍ່? We try to tell our children, you know, do not play on the road, it's so danger. So we tell our children that way. What about us, adults? The Bible is telling us, but we disobey God. When we disobey God, our children disobey us. They call it consequences. ເຮົາບອກລູກວ່າຢ່າໄປຫຼິ້ນຫົນທາງເດີ, ລູກໄປຫຼິ້ນ. ພະເຈົ້າບອກເຮົາວ່າຢ່າເຮັດຈັ່ງຊີ້ເດີລູກ, ຢ່າເຮັດອັນນັ້ນເດີລູກ. ເຮົາບໍ່ຟັງຄວາມພະເຈົ້າ, ລູກກໍບໍ່ຟັງຄວາມເຮົາຕົວະ. ບາບເດ້ບັດນີ້ ກັບຄືນມາຫາເຮົາ ພີ່ນ້ອງທີ່ຮັກແພງ. James chapter 5 verse 3, you read that. ຢາໂກໂບບົດທີ 5 ຂໍ້ທີ 2 ທີ 3 ບອກວ່າ ຄວາມຮັ່ງມີຂອງພວກເຈົ້າເສື່ອມສູນໄປແລ້ວ ແລະ ເສື້ອຜ້າຂອງພວກເຈົ້າກໍຖືກມອດກັດເສຍແລ້ວ. ເງິນຄຳຂອງພວກເຈົ້າກໍເກີດເປັນຂີ້ໝ້ຽງ ແລະ ຂີ້ໝ້ຽງນັ້ນຈະເປັນພະຍານຫຼັກຖານຕໍ່ສູ້ພວກເຈົ້າ, ຈະເຜົາຜານເລືອດເນື້ອຂອງພວກເຈົ້າເໝືອນໄຟເຜົາຜານນັ້ນ. ພວກເຈົ້າໄດ້ທ້ອນໂຮມຊັບສົມບັດໄວ້ໃນສະຫວັນ, ສຸດທ້າຍກໍເປັນຢ່າງນີ້ແຫຼະ, ຄືເຫັນເມື່ອກີ້ນັ້ນແຫຼະ. We all know the Bible. Well, let's jump to point number two. I have 15 more minutes. ອັນທີສອງ ເມື່ອກີ້ບອກວ່າຢ່າ, ບັດນີ້ and now do. Point number one, don't. Point number two, do. And now, we just opposite. But we tell do, you know, we don't. He tell don't, we do. ພວກເຮົາກັບຫຼັງບໍ່ ພີ່ນ້ອງ? ເພິ່ນບອກວ່າຢ່າ, ເຮົາພັດວ່າເຮັດ. ເພິ່ນບອກວ່າເຮັດ, ເຮົາພັດບໍ່ເຮັດ ແມ່ນບໍ່? ມັນເປັນແນວນັ້ນເດ້, ລູກເຮົາກໍເປັນແນວນັ້ນເດ້. ແຕ່ຈົ່ງທ້ອນໂຮມຊັບສົມບັດສຳລັບຕົນເດ້ ໄວ້ໃນສະຫວັນ, ບ່ອນມອດ ແລະ ຂີ້ໝ້ຽງບໍ່ກັດກິນໄດ້ ແລະ ໂຈນເຈາະລັກເອົາບໍ່ໄດ້. Instead, verse 20, store up your treasure. Well, treasure, sometimes, you know, let me explain later. In heaven, where the moth and the rust cannot destroy them, and thief cannot break and steal them. Well, this time the Bible tell us to do. ເວລານີ້ພະຄຳພີບອກເຮົາວ່າໃຫ້ເຮັດສິ່ງນີ້, ແຕ່ວ່າທີ່ກຳລັງເວົ້າວ່າບ່ອນຊັບສົມບັດນີ້ກໍໄມ່ມີຫຍັງແດ່ ຊັບສົມບັດ ພີ່ນ້ອງທີ່ຮັກແພງ. So, treasure not only money. ຄຳວ່າຊັບສົມບັດບໍ່ແມ່ນແຕ່ເງິນເດ້ພີ່ນ້ອງ. Anything, you know, that value to you, that your treasure. You know what my treasure is on earth here? It's my wife and my child, my children. ພີ່ນ້ອງບໍ່ຮູ້ວ່າ ພີ່ນ້ອງບໍ່ ນອກຈາກເງິນຄຳນະ, ຊັບສົມບັດຂ້າພະເຈົ້າກໍຄືເມຍກັບລູກເດ້. ບໍ່ແມ່ນບໍ່? ວ່າຖ້າພີ່ນ້ອງວ່າບໍ່ແມ່ນ ລອງເບິ່ງ, ພີ່ນ້ອງໄປໃສມາກະຢ່າ ຂຶ້ນເຮືອນໄປຊອກຫາໃຜກ່ອນໝູ່? If you, you know, this not okay with me, when you come home, first thing, what are you looking for? Yep, if husband looking for wife, come home, is my wife home, my wife okay, looking for children. If husband looking for wife first, there's a treasure. ພີ່ນ້ອງແມ່ນບໍ່? ຖ້າມີຜົວມີເມຍນະ ຂຶ້ນເຮືອນມາບໍ່ຊອກຫາໃຜເດ້, ຜົວກໍຊອກຫາເມຍກ່ອນ ແມ່ນບໍ່? ຊອກຫາລູກກ່ອນ, ເມຍໄດ້ກໍຊອກຫາຜົວກ່ອນ, ເພິ່ນຢູ່ເຮືອນບໍ່ໂອເຄບໍ່? ຊອກຫາແນວນີ້ກ່ອນ. ຄຳວ່າຊັບສົມບັດບໍ່ໝາຍຄວາມວ່າແຕ່ເງິນຄຳເດ້. ສະນັ້ນຂໍ້ນີ້ບອກວ່າ ເພິ່ນສັ່ງສອນ so the Bible is ສັ່ງສອນແນະນຳໃຫ້ເຮົາໄປຝາກໄວ້ທີ່ສະຫວັນ. Okay, so but the Bible is tell us, you know, that lay up your treasure in heaven. What does it mean? Put our treasure in heaven. Where is heaven bank? ແປວ່າຫຍັງ? ໃຫ້ໄປຝາກໄວ້ທະນາຄານສະຫວັນ. ທະນາຄານສະຫວັນຢູ່ໃສ? ພີ່ນ້ອງເຫັນບໍ່ທະນາຄານສະຫວັນ? I don't see any place here. heavenly bank. ເຮົາບໍ່ມີທະນາຄານສະຫວັນ ພີ່ນ້ອງ, ແຕ່ເພິ່ນບອກວ່າໃຫ້ໄປຝາກໄວ້ທະນາຄານສະຫວັນວ່າຊັ້ນ. It's complicated to understand. ບໍ່ແມ່ນການຊິເຂົ້າໃຈໄດ້ງ່າຍເດ້ພີ່ນ້ອງ. ບໍ່ມີຈັກບ່ອນ ພີ່ນ້ອງຍ່າງໄປ ແມ່ນມີຕັ້ງແຕ່ Chase Bank ບໍ American Bank ບໍ Union Bank ບໍ ແຕ່ວ່າບໍ່ມີ Heaven Bank. ອ້າວ ຂ້ານ້ອຍຊິໄປຝາກຢູ່ໃສຊັ້ນນະ Heaven Bank ນີ້ນະ ແມ່ນບໍ່? ເພິ່ນບອກວ່າໄປຝາກທະນາຄານສະຫວັນ, ເຮົາກາຍໄປກໍເຫັນວ່າ Chase Bank ບໍ Union Bank ບໍ American Bank ບໍ ເຫັນຫຼາຍຢ່າງ, ແຕ່ວ່າແບັງເມືອງສະຫວັນບໍ່ເຫັນຢູ່ໃນໂລກນີ້ ເຮັດຈັ່ງໃດລະ? Wow. Alright. Let's see the Bible. From the book of Luke chapter 12 verse 33 to up to verse 34. ເຮົາຈະເບິ່ງໃນພະທຳລູກາບົດ 12 ຂໍ້ 33 34 ຈຶ່ງບອກວ່າ Now Jesus is telling people. ໃນເວລານີ້ພະເຢຊູກຳລັງບອກວ່າຢ່າງນີ້ Sell what you have and give the money to the poor. Make yourself money bag that never wear out. Make yourself your treasure in safe in heaven, where is the thief cannot steal it, and moth cannot destroy. Your heart will be always, always be where your treasure is. ຂໍ້ນີ້ໄດ້ເວົ້າວ່າ ພະເຢຊູເວົ້າກັບຜູ້ໜຶ່ງວ່າຢາກຕິດຕາມພະເຢຊູ ຢາກໄປສະຫວັນ. This man wanna go to heaven. Okay? And that's what Jesus tell him. Do that. ຜູ້ທີ່ຢາກໄປສະຫວັນ ພະເຢຊູເວົ້າວ່າ ຈົ່ງຂາຍສິ່ງທັງໝົດທີ່ເຈົ້າມີຢູ່. ຂໍເວົ້າຄືນ, ຈົ່ງຂາຍສິ່ງທັງໝົດທີ່ເຈົ້າມີຢູ່, ບໍ່ແມ່ນຂາຍບາງເລັກນ້ອຍໃດ໋, ຂາຍທັງໝົດທີ່ເຈົ້າມີຢູ່ ແລ້ວບໍລິຈາກເງິນນັ້ນໃຫ້ແກ່ຄົນຍາກຈົນ. ຈົ່ງເຮັດຖົງເງິນເກົ່າໄວ້ສຳລັບຕົນ. ບໍ່ວ່າຖົງເງິນຕົວນີ້ນະ ໝາຍຄວາມວ່າຖົງເງິນສະຫວັນ ຊຶ່ງມົດບໍ່ເປັນ, ມົດບໍ່ເປັນໄດ໋ນີ້. ບ່ອນຂະໂມຍເຂົ້າມາລັກກໍບໍ່ໄດ້, ບ່ອນທີ່ມອດກັດກິນກໍບໍ່ໄດ້. ແລະຂໍ້ສຸດທ້າຍ 34 ໄດ້ບອກວ່າ ຊັບສົມບັດຢູ່ທີ່ໃດ ໃຈກໍຢູ່ທີ່ນັ້ນ. ເພິ່ນບອກວ່າ well, he's trying to tell you, know, you wanna go to heaven with me, go sell whatever you belonging and come after me. So in other words that, you know, he said, you know, whatever you belonging to you for right now, put here is not safe. But if you sow and give to the poor and follow me, your treasure will be safe. Still not clear to understand. ເພິ່ນບອກວ່າ ຖ້າພວກເຈົ້າຢາກຕິດຕາມໄປສະຫວັນ ຫຼືວ່າຢາກໄປສະຫວັນຕົວນີ້ນະ, ຜູ້ນີ້ເວົ້າກັບພະເຢຊູເວົ້າແດ່ ໃຫ້ເຈົ້າໄປຂາຍສິ່ງທີ່ເຈົ້າມີກ່ອນເດີ, ຂາຍໝົດເດ້, ບໍ່ແມ່ນຂາຍອັນດຽວໃດ໋. ບາງເທື່ອລັກເຊື່ອງໄວ້ກໍບໍ່ໄດ້ໃດ໋. ຂາຍໝົດແລ້ວ ເອົາໄປແຈກຢາຍໃຫ້ຄົນຍາກຈົນ, ຜູ້ບໍ່ມີເຂົ້າກິນ, ພວກເຮົາໄປຊ່ອຍ, ຫຼັງຄາກຳລັງລຸ, ເຮືອນກຳລັງ ປະຕູກຳລັງ ແມ່ນຫຍັງກໍ ຕົວແກະເຂົ້າໄປຢູ່ໃນຫັ້ນບໍ? ໂຮງຮຽນນັ້ນນະ, ເອົາໄປຊ່ອຍພວກນີ້ກ່ອນເນາະ ເພິ່ນວ່າຫັ້ນນະ. ແລ້ວບ່ອນນີ້ນະ ຖ້າເຮັດຈັ່ງຊັ້ນ, ຖ້າເຮັດຈັ່ງຊັ້ນໃດ໋ ຂີ້ໝ້ຽງກໍບໍ່ກັດ, ມອດກໍບໍ່ກັດ, ຂະໂມຍກໍລັກບໍ່ໄດ້, ເພິ່ນວ່າ ຖ້າເຮັດຈັ່ງຊັ້ນໃດ໋. ດັ່ງນັ້ນລະ ໃຫ້ເຮັດດັ່ງນັ້ນ ເພິ່ນບອກວ່ານະ. So that to sow everything give to the poor. So give example that ຄຳວ່າ and ສົມພອນ just mentioned earlier that the door have a big hole, the sheep go inside, the animal go inside. So the Bible said, you know, if we sow and give money to the poor, people like this, people need help, you know, so that way your money will last longer. Wow. Well, still don't understand. Let's go see. Luke chapter 16, verse 19 and up to 31. ໃຫ້ຕົວຢ່າງອີກອັນໜຶ່ງ ວ່າເລື່ອງເງິນໄປເມືອງສະຫວັນ ພີ່ນ້ອງ. ໃນພະທຳລູກາບົດ 16 ຂໍ້ 19 ເຖິງ 31. The story of a rich man and Lazarus the beggar. They both cannot escape die. They both die. ພີ່ນ້ອງທີ່ຮັກແພງ, ພະຄຳລູກາບົດ 16 ຂໍ້ 19 31 ນີ້ເວົ້າເຖິງວ່າ ຜູ້ໜຶ່ງເປັນເສດຖີ ແລະ ຜູ້ໜຶ່ງເປັນຂໍທານ. ພີ່ນ້ອງຄິດບໍ່ວ່າເສດຖີນີ້ຈະບໍ່ຕາຍ ເພາະລາວມີເງິນຫຼາຍ? So rich man never die, right? Oh, rich man and, oh, then the beggar die too. So which mean all of us here, doesn't matter we are rich or poor, someday we are going to die. Last Friday I bury a pilot, Delta pilot, you know, that's a whole bunch of pilot came. So we talk about spending money, spending helping people. ຂ້າພະເຈົ້າໄດ້ເຮັດງານຝັງສົບ pilot Delta ຫວ່າງວັນສຸກແລ້ວ ກໍເວົ້າເລື່ອງທີ່ວ່າ ພວກນີ້ເຂົາເຈົ້າມີເງິນເດ້ ຈຶ່ງບອກວ່າສຸຂີຖີເດີ ບອກວ່າຫັ້ນນະ ພວກເຈົ້າຈົ່ງຈ່າຍເງິນເດ້ ຖ້າພວກເຈົ້າບໍ່ຈ່າຍ ພວກເຈົ້າກໍບໍ່ໄດ້ຈ່າຍ. They all agree, they want to spend money. So ຕອນນີ້ນະ rich man, when he was on the earth, according to Luke 16, he was rich, but never help people, never help poorer people. The beggar beside his road, his door, beg for food. That man never receive any food from rich man. That's why when he die, you know, well, the poor guy went to Abraham or maybe heaven, but the rich guy went to hell because he have no heart to help poorer people. ກ່ຽວກັບເລື່ອງນີ້ນະ ຄົນຮັ່ງ ແລະ ຄົນທຸກທັງສອງຄົນກໍຕາຍ. ພວກເຮົາໜີບໍ່ພົ້ນຄວາມຕາຍຈັກຄົນເດີພີ່ນ້ອງເດີ. ທຸກກໍຕາຍ ຮັ່ງກໍຕາຍ. ພວກເຮົາເວົ້າກັນແລ້ວວ່າຕາຍໄດ້ແຕ່ແມັດດຽວເນາະ ພວກເຮົາເຄີຍເວົ້າກັນບໍ່? ຮັ່ງກໍໄດ້ແມັດດຽວ ທຸກກໍໄດ້ແມັດດຽວ ເຂົາວ່າຊັ້ນເດ້. ແຕ່ບາງເທື່ອຮັ່ງເຂົາເຈົ້າຊື້ໃຫຍ່ກວ່ານັ້ນກໍມີເນາະ. ດັ່ງນັ້ນແລ້ວ ເມື່ອເວລາຜູ້ຮັ່ງຕາຍນະ ໄປຕົກໝໍ້ນະຮົກ ພີ່ນ້ອງ ຟັງຜິດເດ້ ແລະ ຜູ້ທຸກໄປຢູ່ສະຫວັນ. ເພາະວ່າຫຍັງ? ເພາະວ່າເວລາໃນໂລກນີ້ລາວຮັ່ງຢູ່ ແຕ່ວ່າຄົນມາຂໍທານຕໍ່ໜ້າປະຕູນີ້ລາວກໍບໍ່ໃຫ້ເລີຍ ລາວບໍ່ເມດຕາສົງສານເລີຍ. ດັ່ງນັ້ນເມື່ອເວລາຕາຍ ລາວຕ້ອງໄປຕົກໝໍ້ນະຮົກ. So when he was in hell, he saw the poor man, you know, in heaven. And he said, "Wow, you are in heaven, I'm in hell here. But please give me a drop of drink. I'm here in hell here, not even a drop of drink. No food, no drink here." ຜູ້ຄົນຮັ່ງຈຶ່ງເວົ້າວ່າ ໂອ້ຍ ຂ້ອຍໄປຢູ່ໝໍ້ນະຮົກນີ້ນະ ຂ້ອຍຄືທຸກຄືຍາກແທ້ ນ້ຳກິນເມັດໜຶ່ງ ປອບໜຶ່ງ ຂ້ອຍກໍບໍ່ມີນ້ຳກິນເລີຍ. ເອົາມາໃຫ້ຂ້ອຍກິນຈັກປອບແດ່ ຄົນທຸກເອີຍ. ສັ່ງຄົນຮັ່ງບອກຄົນທຸກມາໄດ໋. ໂອ້ຍ And the angel said, "No, no, he cannot do that because far away here. Remember when you were on earth, you don't even help this man at all. Now you ask him for help. Forget it." ເມື່ອເວລາຂໍກິນນ້ຳແດ່ນະ ຄໍແຫ້ງຫຼາຍ ຢາກກິນນ້ຳ ຮ້ອງຫາຄົນທຸກ ຢູ່ໃນເທິງຟ້າສະຫວັນ. ເທວະດາຈຶ່ງເວົ້າວ່າ ລາວໄປຫາເຈົ້າບໍ່ໄດ້. ເຈົ້າຈື່ບໍ່? ຕອນເຈົ້າຢູ່ໃນໂລກເຈົ້າຮັ່ງມີເປັນດີ ລາວໄປຂໍທານຢູ່ໜ້າບ້ານເຈົ້າ ເຈົ້າຍັງບໍ່ໃຫ້ລາວຈັກໜ້ອຍເລີຍ. ຕອນນີ້ລາວກໍໄປໃຫ້ເຈົ້າບໍ່ໄດ້ຄືກັນ. Wow. That's mean now we need to put our treasure in heaven. ເວລານີ້ຈຶ່ງບອກພວກເຮົາວ່າ ພວກເຮົານີ້ຈະຕ້ອງຮຽນເອົາຊັບສົມບັດເຮົາໄປໄວ້ເມືອງສະຫວັນເດ້. Your money, your treasure cannot take with you to heaven, but you can set ahead of you by doing that. ເງິນຄຳທີ່ເຮົາມີຢູ່ນະພີ່ນ້ອງ ເວລາເຮົາຈາກໂລກນີ້ໄປ ເຮົາເອົາໄປນຳບໍ່ໄດ້ ແຕ່ວ່າເຮົາສົ່ງໄປກ່ອນໄດ້ ຄືໄປຊ່ອຍຜູ້ທຸກຜູ້ຍາກຜູ້ລຳບາກນີ້ແຫຼະ. ນີ້ແຫຼະ ພະຄຳພີຈະບອກວ່າ ເອົາເງິນຄຳພວກທ່ານໄປຝາກໄວ້ແຜ່ນດິນສະຫວັນ ໄປທະນາຄານສະຫວັນນັ້ນນະ ໝາຍຄວາມວ່າໄປຊ່ອຍພວກນີ້ແຫຼະ ພີ່ນ້ອງທີ່ຮັກແພງ. ທ້ອນໂຮມຊັບສົມບັດໃນສະຫວັນແປວ່າຫຍັງ? Okay, what does it mean? Store treasure in heaven. It mean like this. Mean prioritizing spiritual value above all anything else. It also motivate us to be in action. ພີ່ນ້ອງທີ່ຮັກແພງ ການທ້ອນໂຮມຊັບສົມບັດໃນສະຫວັນ ຊຶ່ງແປວ່າ ຈັດເອົາລະດັບຝ່າຍຈິດວິນຍານນະເປັນທີໜຶ່ງ ກ່ອນອື່ນໝົດ ເປັນທີໜຶ່ງ ແລ້ວເຮົາຈະຕ້ອງເຮັດສິ່ງນັ້ນ. ໝາຍຄວາມວ່າ ອັນນີ້ແຫຼະຄືທ້ອນໂຮມຊັບສົມບັດໃນຟ້າສະຫວັນ. Last point ສຸດທ້າຍ ມີເວລາອີກ 3 ນາທີ. I have 3 more minutes. ຊັບຢູ່ທີ່ໃດ ໃຈກໍຢູ່ທີ່ນັ້ນ. Wherever your heart is, you know, wherever your treasure is, your heart is all there also. So ຕອນນີ້ you know what? That easy. If you want your heart to be with God, if you want your heart to be with in heaven, what will you do? Easy, easy, brothers. ຖ້າພວກເຮົາຢາກໃຫ້ໃຈພວກເຮົາໄປຢູ່ສະຫວັນຫັ້ນນະ ພີ່ນ້ອງເຮັດຈັ່ງໃດ? ງ່າຍໆ easy, but it hard to do. Easy to say. ງ່າຍກໍຄືວ່າຈັ່ງໃດ? ກໍເອົາຊັບສົມບັດເຮົາໄປໄວ້ໃນສະຫວັນຕົວະ ໃຈເຮົາກໍຢູ່ຫັ້ນຕົວະ. Huh? The easy is, you know, put your treasure in heaven so that way your heart will be there. Your heart will be with God. So we say we love God, hearts with God, you know. Let's put our treasure with God. Our heart will be with God. Our heart will be in heaven. ພີ່ນ້ອງທີ່ຮັກແພງ ໂກໂລຊາຍ last word ໂກໂລຊາຍບອກວ່າ think about what is up there, not about what is here on earth. ໃຫ້ພວກເຮົາຄິດເຖິງສິ່ງທີ່ຢູ່ເບື້ອງເທິງຫຼາຍກວ່າ. ອັນນັ້ນຄືໝາຍຄວາມວ່າເອົາເງິນໄປ ເອົາຊັບສົມບັດໄປຝາກໃນສະຫວັນ. ຄິດທີ່ຢູ່ເບື້ອງເທິງຫຼາຍກວ່າທີ່ຢູ່ເບື້ອງລຸ່ມ. Brothers and sisters, we know that we live on this earth here for 30, 40, 50 years, 60 years. I live here 70 years now. I don't know how long you live on earth here. I live here on earth here almost 71 years now. But I will go live up there longer. ຂ້າພະເຈົ້າບໍ່ຮູ້ວ່າພີ່ນ້ອງຢູ່ໂລກນີ້ຈັກປີແລ້ວ. ຂ້າພະເຈົ້າຢູ່ມາດົນແລ້ວເດ້ ຢູ່ໂລກນີ້ເກືອບ 71 ປີແລ້ວມາຢູ່ນີ້ນະ. ແຕ່ວ່າຊິໄປຢູ່ພຸ້ນດົນກວ່ານີ້. ດັ່ງນັ້ນເອົາເງິນສົ່ງໄປໄວ້ພຸ້ນຕິ ເພາະວ່າໄປໃຊ້ຢູ່ພຸ້ນຫຼາຍກວ່າເດ້. ສະນັ້ນເປັນສິ່ງນັ້ນພີ່ນ້ອງທີ່ຮັກແພງ. So, you know, brothers and sisters, we talking about regret earlier. ພວກເຮົາເວົ້າເຖິງກັນວ່າເສຍໃຈ ຫຼືວ່າກິນແໜງ ເພາະເຮົາບໍ່ໄດ້ເຮັດ. You know, some we still ກິນແໜງ, we still regret. ພວກເຮົາຈະຕ້ອງກິນແໜງ ພີ່ນ້ອງທີ່ຮັກແພງ. So the last coming, when Christ coming, Christ return, second coming. So a lot of people don't believe in Jesus today, brothers and sisters. If you don't believe in Jesus today, hear this. The last day when he return, when Christ return, you will regret. ຜູ້ທີ່ບໍ່ເຊື່ອພະເຢຊູຄຣິດໃນເວລານີ້ນະ ມື້ສຸດທ້າຍລາວຈະກິນແໜງເດ້. ໂອ້ຍ ລືມເຊື່ອທີ່ເພິ່ນເວົ້າຊະ. ເພິ່ນເວົ້າໃຫ້ເຮົາຟັງດົນແລ້ວເດ້ ເຮົາຄືບໍ່ເຊື່ອຊັ້ນນະ. ເພາະວ່າມື້ນັ້ນພະເຢຊູມາຕັດສິນ ແມ່ນບໍ່? When Christ return, he come to for judgment. If anyone not believe in Jesus, will go separate from heaven. So now, those people will say, "Oh, I so regret. I have heard pastor said, I've heard my friend said, I've heard my husband say that, but I didn't get it. Now I feel regret." ຄົນທີ່ບໍ່ເຊື່ອພະເຈົ້ານະ ເວລາພະເຢຊູມາຕັດສິນ ພີ່ນ້ອງເອີຍ ວ່າ ໂອ້ຍ ຈະແມ່ນຂ້ອຍກິນແໜງເດ້ ຂ້ອຍໄດ້ແຍກຈາກພີ່ຈາກນ້ອງໄປ. ຂ້ອຍໄດ້ຍິນອາຈານເພິ່ນເວົ້າຢູ່ນະ ໄດ້ຍິນໝູ່ເວົ້າຢູ່ນະ ໄດ້ຍິນພວກເວົ້າຢູ່ ແຕ່ເປັນຫຍັງຂ້ອຍບໍ່ເຊື່ອຕອນນັ້ນນະ? ຢາກເຊື່ອຕອນນີ້ບໍ່ໄດ້ແລ້ວ too late. Well, you are the one believe also regret too. ພວກທີ່ເຊື່ອແລ້ວກໍຈະເສຍກິນແໜງຄືກັນ ພີ່ນ້ອງທີ່ຮັກແພງ. ຕາຍ ຂ້ອຍລືມໃຫ້ເວົ້າໃຫ້ລາວຟັງກ່ອນລາວຕາຍເນາະ ລືມມາເວົ້າໃຫ້ລາວຟັງກ່ອນຂ້ອຍຕາຍເນາະ ລືມເວົ້າໃຫ້ລາວຟັງຊະ. ຄັນເວົ້າໃຫ້ລາວຟັງ ລາວກໍໄດ້ມາພີ້ນຳຂ້ອຍແລ້ວ. ເຮົາຊິກິນແໜງເດ້ ຖ້າເຮົາບໍ່ບອກພີ່ນ້ອງ. If you don't tell your friend, your husband, your family, your loved one about heaven, about Jesus Christ, you also will regret. I forgot to tell. I didn't get a chance to tell. I did myself. Have one more minute. I did myself. Friend of mine who grew up together in home country. He know I'm a Christian. He's not believer. He ill so often, he make a phone call, "Friend, please come here and tell me more about Jesus. I want to know more. I hear from you from distance, but I want to hear from your lips. Come to me." He live in Pennsylvania. You know what? I said, "Okay, I'm coming, I'm coming." I never go there. And he passed away before I go there. ຂ້າພະເຈົ້າມີໝູ່ຜູ້ໜຶ່ງ ພີ່ນ້ອງ ລາວຮູ້ວ່າຂ້າພະເຈົ້າເປັນອາຈານ ລາວບໍ່ໄດ້ເຊື່ອພະເຈົ້າ. ລາວໄດ້ຍິນເລື່ອງນີ້ວ່າ ຂ້ອຍຢາກໄດ້ຍິນຄັກໆຈາກປາກເຈົ້ານະ ມາໂຜດຂ້ອຍແດ່ ລາວວ່າ ຊິໄດ້ມາໂຜດໄດ໋ ລາວວ່າ ມາໂຜດຂ້ອຍແດ່ ຂ້ອຍກໍຢາກໄປສະຫວັນຄືກັນ ເພາະວ່າລາວປ່ວຍເລື້ອຍໆ. ເອີ ເຮົາຊິມາດອກໝູ່ເອີຍ ເຮົາຊິມາດອກໝູ່ເອີຍ. ລາວຢູ່ເພນຊິລເວເນຍ ລາວກໍເລີຍບໍ່ໄປຈັກເທື່ອ ພີ່ນ້ອງ. ສຸດທ້າຍລາວກໍຕາຍຈາກໄປຊື່ໆ. ດຽວນີ້ກິນແໜງ ລືມບອກໝູ່ຊະ ລືມຂີ່ຍົນໄປຫາໝູ່ຊະເທົ່ານັ້ນໜຶ່ງ ເຮົາບໍ່ໄປ. My brothers, my sister, today we talk about regret. Don't be regret after you hear this morning. ພີ່ນ້ອງ ຢ່າສູ່ກິນແໜງ. ຖ້າພີ່ນ້ອງໄດ້ຍິນເລື່ອງນີ້ລະ ເຮັດຊະດີກວ່າ ພີ່ນ້ອງທີ່ຮັກແພງ. So ຮູ້ແຕ່ບໍ່ເຮັດ ມື້ນີ້ຮູ້ແລ້ວໃຫ້ໄປເຮັດ. ໂອເຄ ຖ້າຜູ້ບໍ່ຮູ້ແລ້ວບໍ່ເຮັດກໍເລື່ອງໜຶ່ງ ແຕ່ເຮົາຮູ້ແລ້ວເຮົາຈົ່ງໄປເຮັດມື້ນີ້ ພີ່ນ້ອງທີ່ຮັກແພງ ດີກວ່າ. This Bible I preach to you here this morning here, we all know, but we don't practice. Let me remind you one more time. If you don't do it today, You will feel regret later on. ພີ່ນ້ອງທີ່ຮັກແພງ, ຂໍ້ນີ້ພີ່ນ້ອງໄດ້ຍິນແລ້ວ ແຕ່ບໍ່ໄດ້ໄປເຮັດ, ບໍ່ໄດ້ປະຕິບັດ. ມື້ນີ້ຂໍເຕືອນພີ່ນ້ອງອີກຄັ້ງໜຶ່ງວ່າ ຖ້າພີ່ນ້ອງບໍ່ເຮັດ, ພີ່ນ້ອງຈະເສຍໃຈ. You bow your head and pray with me. Father God, we know this scripture. We read many times, but we fail to practice. So this morning, thank you so much for allowing me to remind your people one more time about the action. Maybe some of these people in the church right here never hear anything about this before, but now they have heard about this. Christ coming, Christ will return for judgment. Whoever not believe in him will not go to heaven. But Father God, convicting the people's heart, allow them to accept you. So the last day when you come, so that people will go to heaven with us. Thank you for your word this morning. And I pray this prayer in the name of your Son, Jesus Christ. Amen. God bless you, brother and sister. ສະບາຍດີພີ່ນ້ອງທຸກຄົນ. ກ່ອນຂ້ານ້ອຍຈະອະທິຖານເພື່ອການຖວາຍຊັບ, ຖ້າພີ່ນ້ອງບໍ່ເຄີຍຖວາຍ, ຂໍໃຫ້ພີ່ນ້ອງໄດ້ຮ່ວມກັນຖວາຍ. ເງິນທຸກສະຕາງທີ່ພີ່ນ້ອງຖວາຍເຂົ້າ LDC ເພິ່ນໄດ້ສົ່ງໄປຫາຫຼາຍບ່ອນ, ພີ່ນ້ອງອາດຈະບໍ່ຮູ້ສຶກວ່າພີ່ນ້ອງໄດ້ຊ່ອຍເນາະ, ທຸກກີບທຸກສະຕາງ. You can help people, poor people, people need it. Whatever you put on offering here, you got blessing. 30, 100. Please, you help automatically. ຢາກຊັກຊວນພີ່ນ້ອງ, ພີ່ນ້ອງຖວາຍທຸກບາດທຸກສະຕາງ, ບໍ່ໄດ້ເສຍໄປໃສ, ຈະໄປເຖິງຜູ້ທີ່ທຸກຍາກ, ຜູ້ທີ່ລຳບາກ. ເພາະວ່າອາຈານເມື່ອເພິ່ນໄປເຫັນແລ້ວ, ເພິ່ນຈະໄດ້ຊ່ອຍທຸກໆຄົນ, ແລະ ເງິນພີ່ນ້ອງກໍມີສ່ວນ. ຢາກໃຫ້ພີ່ນ້ອງຂຶ້ນມາພີ່ນ້ອງເນາະ. ຖ້າພີ່ນ້ອງບໍ່ທັນຖວາຍ ຫຼື ພີ່ນ້ອງຈະເລີ່ມຕົ້ນຖວາຍ ຫຼືວ່າພີ່ນ້ອງບໍ່ມີເງິນຖວາຍ, ຂໍໃຫ້ພະເຈົ້າອວຍພອນພີ່ນ້ອງເນາະ. ເຊີນຮ່ວມພີ່ນ້ອງ. ພະເຈົ້າພະບິດາ, ຂອບຄຸນສັນລະເສີນພະອົງ. ທຸກກີບທຸກສະຕາງທີ່ພະອົງຈະເຂົ້າຖວາຍໃນພະຄັງຂອງພະອົງໃນຕອນເຊົ້າວັນນີ້, ຂໍໃຫ້ພະອົງຈົ່ງໄດ້ເອົາໄປໃຊ້ໃຫ້ເປັນປະໂຫຍດ. ຂໍໂບດພວກຂ້ານ້ອຍໄດ້ໄປຊ່ອຍຫຼາຍທີ່ຫຼາຍບ່ອນ, ແຕ່ຂອບຄຸນສັນລະເສີນທີ່ພະອົງໄດ້ໃຫ້ສະຕິປັນຍາ, ເຫື່ອແຮງ, ວຽກງານ, ເຂົ້າປາອາຫານ, ພວກໄດ້ກິນຢູ່ທຸກມື້ທຸກວັນ ແລະ ທີ່ຢູ່ອາໄສ. ເຈົ້າພະບິດາ, ຫຼາຍສິ່ງຫຼາຍຢ່າງທີ່ພວກລູກໄດ້ຖວາຍເຂົ້າພະອົງ, ຂໍພະອົງຈົ່ງໃຫ້ພວກລູກໄດ້ຮັບຮ້ອຍຕໍ່ພັນຕໍ່. ພະເຈົ້າພະບິດາ, ພະອົງເປັນຜູ້ໂອນທຸກສິ່ງຢ່າງ, ພະອົງເປັນຜູ້ໃຫ້ຊີວິດ ແລະ ໃຫ້ທຸກສິ່ງຢ່າງຂອງພວກລູກມີອາໄສຊີວິດ ແລະ ລົມຫາຍໃຈໃນຕອນເຊົ້າວັນນີ້. ພະເຈົ້າພະບິດາ, ພວກລູກຂໍມອບການຖວາຍຊັບໃນຕອນເຊົ້າວັນນີ້ ມາດ້ວຍຄວາມເຊື່ອ ແລະ ໄວ້ວາງໃຈໃນພະນາມສັກສິດຂອງພະມະຫາເຢຊູຄຣິສ. ອາເມນ. close our service with a prayer. Please join me. Oh, Father, we thank you so much for your words today. Just a reminder how important it is that we put our hearts and mind up in heaven, Father, and not be too focused and bogged down by all the things here on earth. Father, just continue to pour the love that you have for us for others. Father, make little things, just keep it little, Father. But the most important thing, make it big in our life. That is a priority that we need to set. Father, let us not be too easily angered by the things around us, but be filled with love that comes from you. I pray for the food that we're about to receive and everybody in here to continue to grow in you, Father, to ask for wisdom, to ask for understanding, but ultimately to have faith in you in all the things that you have planned in our life, so we can continue to find the joy that you promised to have, to give us, Father. And we pray this in your Son, Jesus Christ. Amen. Amen.